ແລ້ວມັນເກີດອີ່ຫຍັງກັບຄວາມຮັກເຮົາ ນ້ອງຈຶ່ງໄດ້ຄົບເຂົາ ຖິ້ມອ້າຍນ້ຳຕາພັງ ໃສວ່າຮັກຊິບໍ່ເພໝາງ ຮັກບໍ່ຈາງປານສ້າງຮ້າງແທ້ນໍ. ໂອ້ໂຫ ທຸກຄົນ ມີນັກຮ້ອງ ສິລະປິນນັກຮ້ອງ ນັກແຕ່ງເພງຊື່ດັງຂອງໄທເນາະ ນັກຮ້ອງສິລະປິນອີສານອິນດີ້ ມາຄອມເມັນນຳອີກເນາະ ໃນໂພສຂອງຂ້ອຍ ທີ່ຂ້ອຍໂພສລົງໄປກີຕາ ແລ້ວຂ້ອຍຖາມວ່າ ໄມ້ອີ່ຫຍັງນະ ແລ້ວລາວກໍມາຕອບ ມາສະແດງຄວາມຄິດເຫັນເນາະ. ໂຄດດີໃຈເລີຍເດີທຸກຄົນ ເຮົາບໍ່ຄິດບໍ່ຝັນວ່າຊິມີສິລະປິນນັກຮ້ອງຫຼາຍຮ້ອຍລ້ານວິວມາຄອມເມັນແບບນີ້ນະ ດີໃຈແຮງນະທຸກຄົນນະ. ມີໃຜຮູ້ຈັກແດ່ບໍ່ຄົນນີ້ທຸກຄົນ? ເພງລາວທີ່ລາວເປັນຄົນແຕ່ງເພງ ຂອບໃຈເດີ ແລກຕັ້ງໃຈຮັກ ເພງກອດເສົາຖຽງນະ ລະເບີດເວລາ ພວກນີ້ ຮູ້ຈັກບໍ່? ຈື່ບໍ່? ມີແຕ່ເພງດັງໆນະທຸກຄົນນະ. ຂອບໃຈຫຼາຍໆເດີທີ່ມາຄອມເມັນເດີ. ດຽວເຮົາຈະມາຮ້ອງເພງໃຫ້ຟັງເນາະ ເພງແລກຕັ້ງໃຈຮັກ ແຕ່ວ່າບໍ່ຮູ້ວ່າ ເຮົາບໍ່ໄດ້ຮ້ອງດົນແຫຼະ ບໍ່ຮູ້ມັນຊິໄດ້ສ່ຳໃດນະ. ເອົາເປັນວ່າຮ້ອງແຕ່ບິດມັນເອົາໜ້ອຍໜຶ່ງເນາະ. ບໍ່ເປັນຫຍັງດອກນ້ອງ ອ້າຍເຂົ້າໃຈດີ ທີ່ວັນນີ້ເຂົາມີຄວາມໝາຍຕໍ່ອ້າຍ ມັນບໍ່ເປັນຄືຈັ່ງນ້ອງເວົ້າ ມັກອ້າຍຫຼາຍ ພ້ອມຕາຍແທນໄດ້ ຟ້າບໍ່ໂຍກ ດິນບໍ່ສະຫຼາຍ ຊິຮັກບໍ່ຈາງ. ແລ້ວມັນເກີດອີ່ຫຍັງກັບຄວາມຮັກເຮົາ ນ້ອງຈຶ່ງໄດ້ຄົບເຂົາ ຖິ້ມອ້າຍນ້ຳຕາພັງ ໃສວ່າຮັກຊິບໍ່ເພໝາງ ຮັກບໍ່ຈາງປານສ້າງຮ້າງແທ້ນໍ ມາຖິ້ມໃຈອ້າຍໄວ້ ແລ້ວກໍໄປກັບເຂົາ ຫຼົງລືມນ້ຳບໍ່ເກົ່າ ເຈົ້າເລືອດເຢັນທັງໃຈຄັກ ແລກໆກໍຕັ້ງໃຈຮັກ ໄດ້ຈັກພັກກໍຕັ້ງໃຈລືມກັນ ຟ້າກະໃສດິນຍັງ ເອົ້າ ຮ້ອງຜິດນະທຸກຄົນ ບໍ່ພໍແຫຼະ ດຽວມັນຈະຕິດລິຂະສິດ ດຽວມັນຈະຕິດນະທຸກຄົນນະ. ໂອເຄ ເອົາເປັນວ່າເຮົາປະມານນີ້ ຂອບໃຈຫຼາຍໆນະ. ເພງພວກນີ້ຂ້ອຍ ເມື່ອກ່ອນນີ້ຂ້ອຍເຄີຍຮຽນຫຼິ້ນກີຕາ ເຄີຍດີດ ເຄີຍຮ້ອງເພງຢູ່ເກືອບທຸກເພງນະທຸກຄົນນະ ປະມານ 5-6 ປີ 7 ປີກ່ອນນະທຸກຄົນນະ. ສຳລັບຄລິບນີ້ກໍປະມານນີ້ນະ ຂອບໃຈຫຼາຍໆເດີທີ່ເຂົ້າມາຄອມເມັນເດີ ດີໃຈ ດີໃຈ. ບໍ່ຄິດບໍ່ຝັນວ່າຈະມີສິລະປິນນັກຮ້ອງມາຄອມເມັນແບບນີ້ນະທຸກຄົນນະ.